ານຳຝົນຕົກຝົນລິນນີ້ທຸກຄົນ ທາງມັນກໍຍາກ ເວລາຂຶ້ນດ່ານນີ້ກໍລຳບາກ ກັບຍັງບໍ່ໄດ້ເຊັກລົດແດ່ ເຮົາຊິເຊັກ ຢ້ານມື້ເຊົ້າຢູ່ເດີນີ້ ໂອ້ຍ ຂາເປີນໝົດເລີຍ. ດຽວເຮົາຊິເອົາລົດໄຖຄັນນີ້ເມືອບ້ານນີ້ນະ ລົດຈັກນີ້ເຮົາຊິປະໄວ້ພີ້ ທາງມັນຍາກ ເລີຍເອົາລົດໄຖມາ ເປັນຕີນເຫຼັກ ຕີນໄປແລ້ວ ເມືອແລ້ວນີ້ ເຮົາຊິເອົາລົດໄຖຄັນນີ້ເມືອ ນີ້ ເອົາກະເລັດ ເອົາຫຍັງໃສ່ຂໍ້ມັນນີ້ ຂໍ້ມັນ ເຮົາເລກຍາກນີ້ ນີ້ ເຮົາກະເລັດ ເອົາຫຍັງໃສ່ ດຽວໃຫ້ແລ້ວໜ້າເລີຍ. ເອົາເກືອໝູກ່ອນແລ້ວຈະເລີຍ ເກືອນ້ອງໝູນີ້ ເອົາເກືອໝູໄປໃຫ້ເມືອນະທຸກຄົນ ເກືອໝູເກືອໄກ່ກ່ອນ ຕົ້ມບອນແລ້ວເຮົາຊິເອົາໄປທໍໃຫ້ມັນກິນນະທຸກຄົນ ໄປທໍໃຫ້ມັນກິນ. ຕົວນີ້ເປັນໝູແມ່ ຕົວແມ່ ນີ້ ຕົວນັ້ນເປັນເທີກທຸກຄົນເອີຍ. ເດ້ ໝູບໍ່ນີ້ກັນນະ ສອງໂຕທຸກຄົນເອີຍ. ເດ້ ຕົວນີ້ເປັນຕົວເທີກນີ້ ຕົວນີ້ເປັນຕົວແມ່ນີ້ ກິນດີຢູ່ທຸກຄົນເອີຍ. ນີ້ ບໍ່ໄດ້ມີຫ້ຳເລີຍນີ້ ເຮົາໃຊ້ແຕ່ບອນນະ ເຮົາຕົ້ມບອນ ຕົ້ມມັນ ຕົ້ມກະເດືອໃຫ້ມັນກິນນະທຸກຄົນ. ເປັດກິນນຳເດີທຸກຄົນເອີຍ. ເຮົາເກີມື້ໜຶ່ງສອງເທື່ອເນາະທຸກຄົນ ເກີມື້ເຊົ້າກັບມື້ແລງພໍນະ ເພາະວ່າເຮົາຫ້ຳເກີ ມັນມີໄວຫ້ຳທຸກຄົນ ເພາະມັນໄດ້ກິນຫ້ຳແປັບດຽວ ທ້ອງມັນຫຍອບແລ້ວມັນເຍີະອີກນະ. ເຮົາໃສ່ກະເດີ ໃສ່ບອນເອົານະ ໃສ່ບອນມາຕົ້ມໃຫ້ມັນສຸກ ແລ້ວກໍມາໃຫ້ມັນເຢັນ ແລ້ວເຮົາກໍມາເກີມັນທຸກຄົນ. ຄົນນີ້ ທີ່ເຮົາໄປຂຸດມາມື້ເຊົ້ານີ້ ຂຸດມາແຕ່ໄຮ່ແຕ່ສວນຂອງບ້ານແມ່ຂອງບ່າວນິນເອງແຫຼະນີ້. ນີ້ເຮົາມາຊອຍມາຫັ່ນກ່ອນເດີ ມື້ອື່ນເຮົາຊິຫັ່ນ ອັນນັ້ນຫັ່ນເປັນຕອນເປັນຊິ້ນນ້ອຍໆທຸກຄົນ. ແລ້ວເຮົາກໍຊິຕົ້ມ ຕົ້ມໃຫ້ມັນສຸກ ແລ້ວກໍປົງໃຫ້ມັນເຢັນກ່ອນ ແລ້ວເຮົາກໍເອົາມາເກີ ຄ່ອຍເກີມັນນະ. ແລະໂຕນີ້ ຄັນນີ້ແຫຼະຂຶ້ນໄປດ່ານທີ່ແລ້ວ ຮອບທີ່ແລ້ວທຸກຄົນ ແລະມັນເພ ດຽວໃຫ້ທາງມັນແຫ້ງກ່ອນ ເຮົາຊິໄປຊື້ເອົາຢາງໜາມໃສ່ ໃສ່ຢາງໃໝ່ນະທຸກຄົນ. ນີ້ ເຮົາຊິຍົກສົກຫຍັກມັນໃໝ່ໝົດ ແລ້ວເຮົາຈຶ່ງຄ່ອຍໄປທຸກຄົນ. ໂອ້ຍ ຂຶ້ນໄປທີ່ນີ້ລຳບາກຫຼາຍ ເພາະວ່າລົດກໍເພເດ້. ນີ້ນະ ສະພາບລົດທຸກຄົນເອີຍ ສ່ຳນີ້ແຫຼະ. ນີ້ ໂຕນີ້ມັນກໍຫັກນີ້ ນີ້ ມັນຫັກນີ້ ຫັກໂຕນີ້ນີ້. ໂຕນີ້ມັນຫັກແລ້ວເຮົາໂຈງມາຈົນຕັ້ງແຕ່ດ່ານທຸກຄົນເອີຍ. ໂອ້ ລຳບາກ ແລ້ວເຮົາໃສ່ເລກເອົາ ແລ້ວເຮົາໝູນກິ້ງອັນນີ້ມັນເອົານີ້ທຸກຄົນ ຕິດໄດ້ແລ້ວມາພໍດີ ພໍມາຮອດຮ້ານເຂົາຈັ່ງໄດ້ມາຈອດໂຕນີ້ທຸກຄົນເອີຍ. ແລ້ວເຮົາຊິໃສ່ຢາງນີ້ໃໝ່ນີ້ ໃສ່ຢາງໜາມນີ້ໃໝ່ ເຮົາຊິຍົກສົກຫຼັງນັ້ນຂຶ້ນອີກ ແລ້ວກໍທາງໜ້າເຮົາຊິຍົກຂຶ້ນອີກນະທຸກຄົນ. ໄກ່ກໍມັນຕາຍທຸກຄົນເອີຍ ມັນຝົນກະດັກກະດອນ ມັນຕາຍຈັງໜາວຕາຍຫຍັງນີ້. ນີ້ເປັດກໍຍັງແຕ່ສອງໂຕນີ້ທຸກຄົນ ໝົດເທົ່ານີ້ແຫຼະເປັດໄກ່. ເຮົາເກີເຂົ້າເພິ່ນແຫຼະ ເຮົາຊິໄດ້ເມືອບາດນີ້ທຸກຄົນ. ເອົາລົດໄຖຄັນນີ້ເມືອ ນີ້ ເຮົາປະກອບຕີນປະກອບຫຍັງໃສ່ເລີຍ ສູບຢາງສູບຫຍັງໃຫ້ມັນແຂງ ແລ້ວຊິເອົາເມືອທຸກຄົນ. ເອົາເມືອພຸ້ນແຫຼະ ບ້ານແມ່ເຮົາພຸ້ນແຫຼະ. ດຽວເຮົາຊິຂັບລົດໄຖເມືອ ເລີຍລົດຈັກ. ກຳລັງເດີນທາງຖອຍກົ້ນລົດທຸກຄົນເອີຍ ຖອຍກົ້ນລົດກຳລັງຈະເອົາເມືອນີ້ ກຳລັງຖອຍລົດນີ້. ໂອ້ ຖອຍລົງໄປພຸ້ນເລີຍ ຖອຍລົງໄປທາງເຮືອນາ ທາງເດີ່ນພຸ້ນແຫຼະ. ເຮົາຊິອອຍນາໄປພຸ້ນ ອອຍນາເມືອທຸກຄົນ. ກຳລັງເດີນທາງເມືອທຸກຄົນເອີຍ. ຕອນນີ້ກໍເວລາປະມານ 6 ໂມງ ຄ່ຳເຕີບແລ້ວທຸກຄົນເອີຍ. ເຮົາເອົາຕີນເຫຼັກມາເມືອນີ້ ຕີນເຫຼັກ ຄືຄາດໄຖເຮົາແລ້ວ ເຮົາຈະເອົາເມືອນຳຫຼັງທຸກຄົນເອີຍ. ເອົາຕີນເຫຼັກເມືອກ່ອນນະ. ຍາກໂພດທຸກຄົນ.